ວັນທີ 10 ມິຖຸນາ 2025 ກົມຄົ້ນຄວ້າວິທະຍາສາດ ແລະ ປະຫວັດສາດ ກະຊວງປ້ອງກັນຄວາມສະຫງົບ ຈັດພິທີປາຖະກະຖາວັນຜ່າວົງປິດລ້ອມຂອງກອງພັນທີ 2 ວີລະຊົນ ທີ່ທົ່ງໄຫຫີນ ຊຽງຂວາງ ຄົບຮອບ 66 ປີ ແລະ ວິລະກຳໂຕນຄຸກຢ່າງມະຫັດສະຈັນຂອງບັນດາຜູ້ນຳຂອງພັກ ແລະ ແນວລາວຮັກຊາດ ຄົບຮອບ 65 ປີ. ເປັນປະທານ ແລະ ປາຖະກະຖາໂດຍພັນເອກ ທັດສະພອນ ວົງພະຈັນ ຮອງຫົວໜ້າກົມຄົ້ນຄວ້າວິທະຍາສາດ ແລະ ປະຫວັດສາດປ້ອງກັນຄວາມສະຫງົບ, ມີຄະນະພັກ, ຄະນະບັນຊາ, ນາຍ ແລະ ພົນຕຳຫຼວດເຂົ້າຮ່ວມ. ພັນເອກ ທັດສະພອນ ວົງພະຈັນ ໄດ້ຫວນຄືນການຜ່າວົງປິດລ້ອມຂອງກອງພັນທີ 2 ໃນວັນທີ 18 ພຶດສະພາ 1959 ເຊິ່ງແມ່ນໄຊຊະນະອັນໃຫຍ່ຫຼວງຂອງກຳລັງປະກອບອາວຸດ ພາຍໃຕ້ການນຳພາຂອງພັກ, ເປັນເຫດການປະຫວັດສາດອັນສຳຄັນຂອງຊາດ, ຂອງກອງທັບ ແລະ ເປັນບົດຮຽນອັນລ້ຳຄ່າທີ່ສຸດໃຫ້ແກ່ຂະບວນການຕໍ່ສູ້ໃນການຍາດເອົາໄຊຊະນະໃນໄລຍະຕໍ່ມາ, ເຊິ່ງສະແດງໃຫ້ເຫັນເຖິງມູນເຊື້ອຕໍ່ສູ້ບໍ່ຍອມຈຳນົນຂອງບັນພະບຸລຸດ ແລະ ປະຊາຊົນລາວຜູ້ຮັກຊາດ ທີ່ສາມາດທັບມ້າງກົນອຸບາຍຂອງພວກຈັກກະພັດ ແລະ ລູກແລ່ນຕີນມື ທີ່ຫວັງດັບມອດກຳລັງປະຕິວັດໃຫ້ດັບສູນ ແລະ ຍັງສະແດງໃຫ້ເຫັນເຖິງຄວາມບໍລິສຸດຜຸດຜ່ອງ, ຄວາມຈົງຮັກພັກດີ, ຄວາມສາມັກຄີເປັນຈິດໜຶ່ງໃຈດຽວ, ຄວາມອົດທົນ, ໝັ້ນໜຽວ, ບໍ່ຄອນແຄນຕໍ່ການນາບຂູ່, ຕົວະຍົວະຂອງສັດຕູ, ນ້ຳໃຈສູ້ຮົບທີ່ລະອາດຫານ ແລະ ມີໄຫວພິບຂອງກອງພັນທີ 2 ໄດ້ກາຍເປັນແຫວນແຍງ, ເປັນການປຸກລະດົມອັນແຮງກ້າໃຫ້ແກ່ຂະບວນການປະຕິວັດ ເພື່ອຕີເອົາຊະນະພວກຈັກກະພັດ ແລະ ລູກແລ່ນຕີນມື, ເປັນກຳລັງປະກອບອາວຸດປະຊາຊົນທີ່ມີຄວາມເຕີບໃຫຍ່ຂະຫຍາຍຕົວ ແລະ ເຂັ້ມແຂງໃນເວລາຕໍ່ມາ. ວິລະກຳໂຕນຄຸກຢ່າງມະຫັດສະຈັນຂອງບັນດາຜູ້ນຳ ແລະ ແນວລາວຮັກຊາດ ເປັນອີກວັນໜຶ່ງທີ່ມີຄວາມໝາຍຄວາມສຳຄັນທາງປະຫວັດສາດ, ເປັນວັນແຫ່ງໄຊຊະນະ ແລະ ຂີດໝາຍສຳຄັນຂອງຂະບວນການຕໍ່ສູ້ກູ້ຊາດ, ເຊິ່ງບັນດາທ່ານຜູ້ນຳທັງ 16 ທ່ານ ແລະ ແນວລາວຮັກຊາດ ສາມາດໂຕນຄຸກຂອງສັດຕູທີ່ມີການປ້ອງກັນຢ່າງແໜ້ນໜາ ໃນວັນທີ 24 ພຶດສະພາ ປີ 1960. ການໂຕນຄຸກທີ່ເຕັມໄປດ້ວຍຄວາມຫຍຸ້ງຍາກລຳບາກ ແລະ ລະອິດລະອ້ຽວ, ມັນສະແດງໃຫ້ເຫັນການນຳພາຂອງບັນດາຜູ້ນຳທີ່ມີນ້ຳໃຈຮັກຊາດອັນແຮງກ້າ, ມີຄວາມກ້າຫານ, ຕັດສິນໃຈຕໍ່ສູ້ຍອມເສຍສະຫຼະ, ມີຄວາມປີຊາສາມາດໃນການປຸກລະດົມຂົນຂວາຍ, ສຶກສາອົບຮົມແນວຄິດການເມືອງຕະຫຼອດມາ.